ສະບາຍດີ ສະບາຍດີໝົດທຸກຄົນເດີເນາະ. ມື້ນີ້ຂ້ອຍມາຢູ່ເຮືອນພໍ່ຮັກຂອງຂ້ອຍຢູ່ທີ່ບ້ານຜາຂອດເນາະ. ຖືວ່າຂ້ອຍຢູ່ເຮືອນບ້ານຜາຂອດມື້ນີ້. ຂ້ອຍຈະມາເລົ່າເລື່ອງໜຶ່ງໃຫ້ຟັງເດີ. ເລື່ອງນີ້ຖືວ່າຮັກໝັ້ນນິລັນດອນ ຮັກຊົ່ວນິລັນດອນເນາະ. ຢາກໃຫ້ທຸກຄົນໄດ້ຟັງນຳກັນເດີເລື່ອງນີ້ເດີ. ເພາະວ່າຂ້ອຍເປັນຄົນເລົ່າແທ້ໆນະ ຂ້ອຍຍັງນ້ຳຕາຕົກໃນເນາະ. ຂ້ອຍເສົ້າກັບຄວາມຮັກໂຕນີ້ເນາະ. ໃຫ້ບັນດາທ່ານໄດ້ຟັງນຳກັນເດີໂຕນີ້ເນາະ. ຖືວ່າສຸດຍອດເລີຍເລື່ອງໂຕນີ້ ທີ່ຂ້ອຍຈະເລົ່າໃຫ້ບັນດາທ່ານໄດ້ຟັງ, ແຕ່ອາດຈະເລົ່າບໍ່ໄດ້ກິນໃຈ ຫຼືວ່າເລົ່າບໍ່ໄດ້ເລິກເຊິ່ງສ່ຳພາບທີ່ຢູ່ໃນຫ້ວງເລິກຂອງຫົວໃຈເນາະ. ຂ້ອຍຊິເລົ່າໃຫ້ຟັງ. ທີ່ນະຄອນຫຼວງວຽງຈັນເນາະ ໃນປີ 1994 ເນາະ ທຸກໆເຊົ້າ ຖືວ່າ ສິນທະວີ ເຊິ່ງເປັນຊາຍໜຸ່ມຮູບຫຼໍ່ຮູບງາມ ພໍ່ແມ່ລວຍ ລະດັບເສດຖີຂອງນະຄອນຫຼວງວຽງຈັນ ຫຼືວ່າລະດັບປະເທດລາວໃນສະໄໝຫັ້ນເນາະ. ແຕ່ລະມື້ ສິນທະວີໄດ້ອອກມາອອກກຳລັງກາຍຢູ່ທີ່ແຄມທາງ ເພາະວ່າເຮືອນຂອງລາວຢູ່ແຖວໄຜ່ລ້ອມເນາະ. ອອກມາລາວຈະປາກົດເຫັນ ຕອນຫັ້ນຖືວ່າສິນທະວີນີ້ອາຍຸປະມານ 22 ຫຼືວ່າ 23 ປີ. ລາວປາກົດເຫັນເດັກນ້ອຍຜູ້ໜຶ່ງ ເດັກຍິງຜູ້ໜຶ່ງ ທີ່ວ່າເບິ່ງລາວໆແລ້ວກໍປະມານຢູ່ 15 ຫຼື 16 ປີເນາະ. ຕື່ນແຕ່ເຊົ້າໆ ສິນທະວີນີ້ຕື່ນແຕ່ປະມານ 6 ໂມງຫຍັງ ຫຼືວ່າ 5 ໂມງ ເພື່ອອອກກຳລັງກາຍ ເພາະວ່າຊີວິດຂອງຄົນລວຍ ນອກຈາກອອກກຳລັງກາຍແລ້ວກໍບໍ່ມີຫຍັງເຮັດ. ລາວໄດ້ເຫັນເດັກຍິງຜູ້ໜຶ່ງເນາະ ທີ່ຂ້ອຍເວົ້າມາຫັ້ນ ປະມານ 15 ປີ ໄດ້ອອກມາຕະຫຼອດ ອອກມາຍ່າງແຄມທາງຫັ້ນ ແລ້ວກໍຖືເປົາແບບນີ້ ຖືເປົາແບບນີ້ເນາະ. ຖືວ່າໜ້າຕາລາວປົກປິດໝົດ ລາວໃສ່ໝວກ ແລ້ວກໍປົກປິດໜ້າຕາ. ລາວຍ່າງກາຍເຮືອນຂອງສິນທະວີ ເຊິ່ງເປັນຄະລືຫາດເນາະ. ລາວຍ່າງກາຍໄປຫາກອງຂີ້ເຫຍື້ອ ລາວກໍໄປເຂີ່ຍກອງຂີ້ເຫຍື້ອທຸກມື້ ເຂີ່ຍແລ້ວກໍເອົາໃສ່ເປົາຍ່າງເມືອ ເຂີ່ຍແລ້ວກໍຍ່າງໃສ່ເປົາຍ່າງເມືອ. ພາບເຫຼົ່ານີ້ຖືວ່າເປັນພາບໜຶ່ງທີ່ວ່າຕິດຕາຂອງສິນທະວີ ຊາຍໜຸ່ມຮູບງາມ ເງິນເຕັມກະເປົາ. ພໍ່ແມ່ລວຍ ຢາກກິນຫຍັງກໍໄດ້ກິນ ຢາກໄດ້ຫຍັງກໍໄດ້ ທຸກຄົນເອົາໃຈ ເພາະວ່າເປັນລູກເສດຖີເນາະ. ລະພາບຫັ້ນລະຕິດຕາຂອງລາວ ລະວ່າແຕ່ລະມື້ລາວເຫັນເດັກນ້ອຍຜູ້ຍິງຫັ້ນຍ່າງໄປຕະຫຼອດ ຍ່າງໄປເກັບຂີ້ເຫຍື້ອ. ຈາກມື້ໜຶ່ງ ສອງມື້ ສາມມື້ ເປັນເດືອນ ເປັນ 2 ເດືອນ ລາວອົດບໍ່ໄດ້ ລາວກໍເລີຍຍ່າງເຂົ້າໄປຖາມເດັກຍິງຜູ້ຫັ້ນວ່າ ເຈົ້າມາເຮັດຫຍັງ? ເດັກຍິງຜູ້ຫັ້ນຕອບໂດຍທີ່ບໍ່ເບິ່ງໜ້າ ໂອ້ ຂ້ານ້ອຍມາເກັບຂີ້ເຫຍື້ອ. ເຮືອນຂອງເຈົ້າຢູ່ໃສ? ໂອ້ ເຮືອນຂ້ານ້ອຍກໍຢູ່ແຖວວຽງຈັນນີ້ລະເນາະ. ແລ້ວເຈົ້າເກັບໄປເຮັດຫຍັງອັນນີ້ນະ? ລາວກໍເລີຍວ່າ ຂ້ອຍເກັບເອົາໄປຂາຍເນາະ ເພື່ອເອົາເງິນດັ່ງກ່າວນີ້ໄປຊື້ຢາປົວແມ່ ທີ່ແມ່ກຳລັງລົ້ມປ່ວຍຢູ່ໃນປັດຈຸບັນນີ້. ຫຼັງຈາກຫັ້ນ ສິນທະວີ ຜູ້ທີ່ວ່າເປັນຄົນລູກຮັ່ງຜູ້ມີ ຜູ້ທີ່ບໍ່ເຄີຍເຫັນຄວາມທຸກ ຜູ້ທີ່ບໍ່ເຄີຍເຫັນການຫາເງິນຈາກການເກັບຂີ້ເຫຍື້ອໄປຂາຍນີ້ ໄດ້ຕື່ນຕັນເຂົ້າໃນຫົວໃຈ ໃນຫ້ວງເລິກຂອງໝາກຫົວໃຈ ວ່າແນວນີ້ບໍການຫາເງິນນະ ຄືວ່າມາຕ່າງກັນແທ້ ຈາກຈຸຂ້ອຍນີ້ນັ່ງຢູ່ນອນກິນເງິນເປັນເປົາເປັນເປົາເຂົ້າມາເນາະ ຜູ້ນີ້ຄືວ່າເກັບຂີ້ປ້ອງຂີ້ເຫຍື້ອໄປຂາຍ ເອົາໄປປົວແມ່. ລາວກໍເລີຍເວົ້າໄປວ່າ ເຈົ້າຂາຍມື້ໜຶ່ງໄດ້ເທົ່າໃດ? ລາວກໍວ່າບາງມື້ກໍໄດ້ 100 ກີບ ຫຼືວ່າ 70 ກີບ ຫຼືວ່າ 200 ກີບສູງສຸດ ຂຶ້ນນຳມື້ເຮົາຂາຍໄດ້. ແລ້ວລາວມາທຽບເບິ່ງວ່າ 70 100 ກີບ 200 ກີບ ກັບການໃຊ້ຈ່າຍຂອງລາວຢູ່ໃນເຮືອນຂອງສິນທະວີໄຊຫັ້ນ ແທບຈະບໍ່ໃຫ້ເວົ້າເລີຍ. ມື້ໜຶ່ງນີ້ເຂົາຈ່າຍເປັນຢ່າງຕ່ຳນີ້ຕ້ອງ 5,000 ກີບຂຶ້ນເມືອ ຫຼືວ່າ 10,000 ກີບຂຶ້ນເມືອ ສຳລັບການກິນອາຫານແຕ່ລະຄາບ. ອັນນີ້ເດັກນ້ອຍຜູ້ໜຶ່ງເທິງມາເກັບຂີ້ເຫຍື້ອ ເທິງແບ່ງເງິນດັ່ງກ່າວຫັ້ນໄປຊື້ຢູ່ຊື້ກິນ ແລ້ວກໍໄປຂາຍ ແລ້ວກໍເອົາຢາມາປົວແມ່. ລາວກໍເລີຍຖາມວ່າ ເຮືອນເຈົ້າຢູ່ໃກ້ບໍ່? ແລ້ວພໍ່ຂອງເຈົ້າໄປໃສແລ້ວ? ເດັກຍິງຜູ້ນັ້ນກໍຕອບໄປວ່າ ພໍ່ຕາຍແລ້ວເນາະ ພໍ່ຂ້ອຍກໍຖືວ່າເຈັບເປັນມາ ກໍຖືວ່າບໍ່ມີເງິນປົວ ສຸດທ້າຍພໍ່ກໍໄດ້ຕາຍ ຍັງເຫຼືອແຕ່ຂ້ອຍກັບນ້ອງຊາຍ ເຊິ່ງນ້ອງຊາຍຂອງຂ້ອຍອາຍຸປະມານ 10 ປີ ຢູ່ເຝົ້າແມ່ ຂ້ອຍລະອອກມາເກັບຂີ້ເຫຍື້ອໄປແຕ່ລະມື້. ເມື່ອໄດ້ຍິນຫັ້ນແລ້ວເນາະ ສິນທະວີ ເຊິ່ງເປັນຊາຍຮູບງາມ ຄົນໃຫຍ່ຄົນສູງ ເງິນເຕັມກະເປົາ ມີລົດເບັນຂີ່ໃນຕອນນັ້ນ ກໍເລີຍຢາກທຳຄວາມຮູ້ຈັກທີ່ສຸດກັບເດັກຍິງຜູ້ນີ້ ເພາະວ່າລາວສັງເກດເບິ່ງຈາກໜ້າຕາ ຫຼືວ່າຄຳເວົ້າຄຳວາ ໜ້າຕາຈະບໍ່ເຫັນ ເພາະວ່າລາວເອົາແພປົກໝົດ ແຕ່ວ່າຄືເບື້ອງເລິກໃນຫົວໃຈ ຖືວ່າຮູ້ສຶກວ່າຮັກເດັກນ້ອຍຜູ້ນີ້ ແຕ່ລາວບໍ່ທັນເວົ້າອອກມາເນາະ. ຂ້ອຍເວົ້າມານີ້ນີ້ ຄືວ່າຂ້ອຍຕື່ນຕັນຫົວໃຈໄດ້ ເພາະວ່າຂ້ອຍຮູ້ພາບໃນຕໍ່ໄປວ່າເປັນຈັ່ງໃດເນາະ. ລາວກໍເລີຍເວົ້າວ່າ ຄັນຊັ້ນໃຫ້ນ້ອງມາຄູ່ມື້ເດີ ມານີ້ນະ ເພາະວ່າຢູ່ເຮືອນອ້າຍນີ້ມັນມີກະໂປະກະປ້ອງຫຼາຍ ລະອ້າຍຈະເອົາໃຫ້ເຈົ້າ ແຕ່ເຈົ້າຕ້ອງມາທຸກມື້ ເພື່ອອ້າຍຈະໄດ້ເອົາອາຫານໃຫ້ເຈົ້າ. ຄັນເຈົ້າບໍ່ມາທຸກມື້ນີ້ ອ້າຍຈະບໍ່ໃຫ້ແລ້ວເດ້. ຈຸດປະສົງຂອງລາວເວົ້າແນວນີ້ກໍເພື່ອວ່າລາວຢາກໃຫ້ເດັກຍິງຜູ້ຫັ້ນມາຫາລາວຕະຫຼອດ, ໃຫ້ມັກເດັກຍິງມາຫາລາວຕະຫຼອດ. ແລ້ວຮູ້ບໍ່ ຫຼັງຈາກມື້ຫັ້ນມານະ ສິນທະວີເຊິ່ງເປັນຄົນຮູບງາມ ຄົນໃຫຍ່ຄົນສູງຫັ້ນນະເນາະ ຄົນມີເງິນຫັ້ນນະ ໄປຊອກຮິບໂຮມກະປ໋ອງທີ່ວ່າພໍ່ແມ່ ຫຼືວ່າຄົນງານກິນນັ້ນມາຮິບໂຮມໄວ້ ເພື່ອເອົາໄວ້ໃຫ້ເດັກຜູ້ຫັ້ນ ຈົນພໍ່ແມ່ຖາມວ່າ ເປັນຫຍັງລູກຄືວ່າປ່ຽນໄປສ່ຳນີ້? ຄືວ່າພໍ່ແມ່ບໍ່ເຄີຍເຫັນລູກເກັບຂີ້ເຫຍື້ອຂີ້ຫຍັງມາໂຮມໄວ້ ລູກຢາກເອົາໄປໃຫ້ໃຜ? ລາວກໍວ່າເອົາປະໄວ້ນີ້ເພື່ອຈະມີຄົນມາເອົາຊ່ອຍກັນເນາະ. ຫຼັງຈາກຫັ້ນແຕ່ລະມື້ ແຕ່ລະມື້ກໍຖືວ່າມາແລ້ວບັດນີ້ນະ ພໍ່ແມ່ ນາງນ້ອຍຫັ້ນກໍມາຕະຫຼອດເລີຍ ມາເກັບຂີ້ເຫຍື້ອໄປ ມາເກັບຂີ້ເຫຍື້ອໄປເນາະ. ຖືວ່າສິນທະວີນີ້ກໍຢາກຮູ້ຈັກແລ້ວ ຢາກຮູ້ຈັກ ເພາະວ່າເດັກນ້ອຍເພິ່ນກໍເລີ່ມເປັນສາວຂຶ້ນມາ ແຕ່ເບິ່ງດ້ວຍທ່າທາງເຄື່ອງນຸ່ງນີ້ຖືວ່າເກົ່າເປື້ອນເປິ ແລ້ວກໍເປັນຄົນທີ່ທຸກຍາກ. ບັດນີ້ຕັດພາບມາທີ່ສິນທະວີ. ສິນທະວີນີ້ເປັນລູກເສດຖີ ເປັນຄົນມີຊື່ສຽງທີ່ສຸດຢູ່ໃນນະຄອນຫຼວງວຽງຈັນໃນຊ່ວງໄລຍະຫັ້ນເນາະ 93 ແລ້ວກະ 94 ເຊິ່ງວ່າເວົ້າເລື່ອງຜູ້ແຊຜູ້ສາວນີ້ບໍ່ໃຫ້ເວົ້າເລີຍເນາະ ເພາະວ່າລາວນີ້ເປັນຄົນມີເງິນແດ່ ແລ້ວກະພໍ່ແມ່ສົ່ງລາວໄປຮຽນຢູ່ປະເທດອອສເຕຣເລຍເນາະ ຈົບປະລິນຍາໂທດ້ານວິທະຍາສາດ ແລະ ການສຶກສາ. ເຂົ້າມາແລ້ວກໍມາຢູ່ໃນເມືອງວຽງຈັນນີ້ ຖືວ່າປະສົບຜົນສຳເລັດທີ່ສຸດ ທັງຄອບຄົວຮັ່ງມີລ່ຳລວຍ ຕົວເອງກໍເຮັດວຽກຢູ່ສະຖາບັນແຫ່ງໜຶ່ງທີ່ວ່າມີໜ້າມີຕາ ໂດຍທີ່ວ່າເງິນນັ້ນຖືວ່າບໍ່ເປັນບັນຫາແລ້ວ ເພາະວ່າຄອບຄົວລວຍເນາະ ລວຍ. ເວົ້າເລື່ອງຜູ້ແຊຜູ້ສາວນີ້ຖືວ່າບໍ່ອຶດເລີຍ ຄົນທີ່ຢາກເຂົ້າມາຫາສິນທະວີໄຊເນາະ ສິນທະວີເນາະ ສິນທະວີນີ້ບໍ່ອຶດເລີຍ ຢາກເຂົ້າມາຫາລາວ ເນື່ອງຈາກວ່າເງິນ ບາລະມີ ອຳນາດ ຮູບຮ່າງໜ້າຕາ ແລະ ຄຳເວົ້າ ຄຳວ່າ ຄຳຈາ ຖືວ່າເພີເຟັກທີ່ສຸດສຳລັບສິນທະວີເນາະ. ຫຼັງຈາກຫັ້ນບັດນີ້ນະ ຫຼັງຈາກຫັ້ນນະເນາະ ແຕ່ລະຄົນເຂົ້າມານີ້ນະ ເຂົ້າມາຜູ້ສາວນະ ຕ່າງງາມທຸກຄົນເນາະ ຜູ້ສາວນະ ພໍ່ແມ່ແນະນຳໃຫ້ ບໍ່ວ່າຜູ້ຈະເປັນຮ້ານຄຳກໍມີ ຜູ້ຫັ້ນເປັນລູກຫົວໜ້າບໍລິສັດ ຜູ້ນີ້ເປັນລູກລັດຖະມົນຕີ ຜູ້ນີ້ເປັນລູກຂອງຫົວໜ້າກົມ ເຕັມ ເພື່ອຢາກເຂົ້າມາຫາສິນທະວີ ໃຫ້ມັນສົມນ້ຳສົມເນື້ອກັນ ວ່າແນວຫັ້ນຊະໄປເນາະ. ແຕ່ສິນທະວີມອງທະລຸຈາກ ເຖິງຈະບໍ່ມີຫຍັງປິດບັງໃບໜ້າຍິງສາວລາວຫັ້ນ ແຕ່ສິນທະວີກໍຍັງມອງທະລຸວ່າ ຈູນີ້ຖືວ່າມັກເຮົາກໍຍ້ອນເຮົາມີເງິນ ຫຼືວ່າມັກເຮົາກໍຍ້ອນຫຼົງໄຫຼໃນຮູບຮ່າງ ຫຼືວ່າເງິນຕາ ກຽດສັກສີ ແລ້ວກະໜ້າຕາສັງຄົມເນາະ ລາວສັງເກດເຫັນ. ແຕ່ລະຄົນເຂົ້າມາຮອດກະ ອ້າຍສິນທະວີ ອັນຫັ້ນເປັນເຮືອນອ້າຍບໍ? ອັນດິນອ້າຍຫັ້ນໃຫຍ່ເນາະອ້າຍເນາະ ຫຼືວ່າເງິນອ້າຍນີ້ຫຼາຍເນາະອ້າຍ ອັນນີ້ອັນຫັ້ນບໍ? ລາວຈົນເບື່ອຊິນໃນຄຳອັນນີ້. ຈົບໄປເລື່ອງຜູ້ສາວ ບັດນີ້ລາວມາກ້າວມາສູ່ເດັກຍິງຜູ້ດັ່ງກ່າວຫັ້ນເນາະ ຖືວ່າຍັງມາເຫັນຄຸກມື້. ໃນມື້ຫັ້ນເອງເນາະ ບໍ່ເຫັນມາມື້ໜຶ່ງເນາະ ບໍ່ເຫັນມາມື້ໜຶ່ງ ສິນທະວີຮູ້ສຶກອຸກຫົວໃຈຫຼາຍ ທີ່ວ່າບໍ່ເຫັນນ້ອງຜູ້ຫັ້ນມາ ແລ້ວລາວກໍບໍ່ໄດ້ຖາມວ່າເຮືອນຢູ່ໃສເນາະ ຮູ້ແຕ່ວ່າຢູ່ແຖວໄຜ່ຫຼອມ. ຫຼັງຈາກມື້ທີສອງ ກັບຍິງສາວຜູ້ຫັ້ນກໍມາອີກ ສິນທະວີຮູ້ສຶກດີໃຈທີ່ສຸດ. ໃນມື້ຫັ້ນ ສິນທະວີຮູ້ບໍ່ ສິນທະວີເຮັດຫຍັງ? ໄດ້ເອົາຊອງຂາວໂຕໜຶ່ງ ເຊິ່ງໃນຫັ້ນມີເງິນ ມີເງິນຢູ່ຫັ້ນ ຄັນແມ່ນເວົ້າເຖິງວ່າການເກັບຂີ້ເຫຍື້ອຫັ້ນນະ ໝົດປີກໍບໍ່ສາມາດເກັບໄດ້ສ່ຳສິນທະວີຍື່ນໃຫ້ລາວເນາະ ໃນຊອງຂາວຫັ້ນ. ສິນທະວີເຫັນແລ້ວ ສິນທະວີກໍເອົາເງິນນີ້ຍື່ນໃຫ້ເນາະ ໂດຍທີ່ວ່າມາຮອດແລ້ວ ສິນທະວີກໍຖາມວ່າ ເປັນຫຍັງຄືບໍ່ມາ? ລາວ ໂອ້ ແມ່ເປັນໜັກຫຼາຍ ມື້ວານນີ້ແມ່ເກືອບບໍ່ລອດ ແມ່ເປັນໜັກຫຼາຍ ຂ້ານ້ອຍກໍເລີຍໄດ້ເຝົ້າແມ່ ເອີ້ນຂ້ານ້ອຍໄດ໋ ລາວເອີ້ນນະເນາະ. ຫຼັງຈາກນັ້ນ ສິນທະວີຈະໄດ້ກະກຽມເງິນ ແລ້ວກໍເອົາຍື່ນເງິນໃຫ້ໄປເນາະ ຍື່ນເງິນໃຫ້ ທີ່ເບິ່ງ ໃຫ້ເບິ່ງເຮືອນກ່ອນເນາະ ເຮືອນພໍ່ຮັກຂ້ອຍເດີເນາະ ເຮືອນພໍ່ຮັກຂ້ອຍຈະເບິ່ງນີ້ ແບບນີ້ເດີ ເຮືອນພໍ່ຮັກຂ້ອຍເດີເນາະ. ບັດນີ້ສິນທະວີກໍໄດ້ຍື່ນຊອງຂາວໃຫ້ ໂດຍທີ່ວ່າໄດ້ກ່າວໄປວ່າ ນ້ອງຈົ່ງຮັບເອົາໄປເຖີດ ອ້າຍຈະບໍ່ໃຫ້ນ້ອງມີພັນທະ ອ້າຍຈະບໍ່ມີຂໍ້ຜູກມັດໃດໆ ພຽງແຕ່ອ້າຍຢາກຊ່ວຍເຫຼືອນ້ອງເທົ່າທີ່ອ້າຍຊ່ອຍໄດ້ ນ້ອງຈົ່ງບໍ່ຕ້ອງປະຕິເສດ ແລ້ວຈົ່ງຮັບເອົານ້ຳໃຈຂອງອ້າຍເນາະ. ເດີມທີຍິງຜູ້ຫັ້ນບໍ່ຢາກຮັບເອົາເນາະ ເນື່ອງຈາກວ່າໜຶ່ງມາກໍພໍແຕ່ຮູ້ຈັກກັນ ເຂົາເປັນຄົນມີສັກມີສີສູງສົ່ງ ທຽບໃສ່ປີ 93 94 ນີ້ ຖືວ່າການແບ່ງຊົນຊັ້ນວັນນະລະຫວ່າງຄົນລວຍ ຫຼືວ່າຄົນຈົນນີ້ ຖືວ່າໜາທີ່ສຸດຢູ່ໃນລະບອບ ບໍ່ແມ່ນລະບອບ ຢູ່ໃນຊ່ວງສັງຄົມໃນສະໄໝຫັ້ນເນາະ. ບັດນີ້ຍິງສາວໄດ້ຮັບເອົາ ໂດຍທີ່ວ່າຈຳເປັນໄດ້ຮັບ ເພາະວ່າບໍ່ມີທາງເລືອກໃດທີ່ຈະຊ່ອຍແມ່ໃຫ້ພົ້ນວິກິດນີ້ ເພາະວ່າແມ່ເປັນໜັກຫຼາຍເນາະ. ຫຼັງຈາກຫັ້ນກໍຖືວ່າ ມື້ຫັ້ນພໍດີຟ້າຝົນເນາະ ສິນທະວີກໍເລີຍຂໍວ່າ ອ້າຍກໍຮູ້ຈັກນ້ອງມາເກືອບເດືອນທີ 5 ແລ້ວ ປະມານນີ້ ອ້າຍຂໍເບິ່ງໜ້າຕານ້ອງໄດ້ບໍ່? ຍິງສາວຜູ້ຫັ້ນກໍຖືວ່າເກີະໆເຂີນໆ ແລ້ວກໍປົດອອກມາໃຫ້. ວິນາທີຫັ້ນເນາະ ວິນາທີຫັ້ນເນາະ ຂ້ອຍເວົ້າຂ້ອຍກໍຍັງຕື່ນຕັນຫົວໃຈເນາະ ວິນາທີຫັ້ນເດີ ສິນທະວີ ຊາຍຮູບງາມ ຊາຍທີ່ລ່ຳລວຍ ພຽບພ້ອມທຸກຢ່າງ ຍິງຜູ້ໃດກໍປາດຖະໜາ ຜູ້ໃດກໍຢາກໄດ້ ຜູ້ໃດກໍຖືວ່າຢາກເອົາມາເປັນຄູ່ສ້າງຄູ່ສົມເນາະ. ທັນທີທີ່ວ່າເຫັນໜ້າຂອງເດັກຍິງຜູ້ຫັ້ນຊື່ວ່າສຸນທອນເນາະ ນາງບໍ່ແມ່ນຄົນທຳມະດາ ທາງດ້ານຮູບຮ່າງ ແລະ ໜ້າຕາ, ແຕ່ເປັນຄົນທຳມະດາ, ຄົນຕິດດິນ, ຄົນທຸກຍາກໃນດ້ານການດຳລົງຊີວິດ, ເນື່ອງຈາກພໍ່ແມ່ ແລະ ຄອບຄົວທຸກຍາກຫຼາຍ. ໜ້າຂອງນາງສວຍໃບໂພ, ຕາຄິ້ວ, ຄິ້ວກົງ, ແວວຕາເສົ້າ, ແວວຕາທີ່ວ່າໄຮ້ຊຶ່ງຄວາມຫວັງ, ແວວຕາທີ່ໄຮ້ຊຶ່ງຄວາມຮັກ, ແວວຕາເຖິງມີແຕ່ທຸກຄຳດູຖູກຢຽດຫຍາມເຂົ້າມາ. ໜ້າຕາຜິວພັນຂອງລາວ ສິນທະວີສັງເກດເຫັນ ເປັນໄປຕາມທີ່ວ່າຄົນທຸກຍາກ ຂາດດ້ານອາຫານການກິນ. ເມື່ອເປັນແນວຫັ້ນ ສິນທະວີກໍໄດ້ເວົ້າອອກໄປ ຈົນວ່າສິນທະວີໄທນີ້ລາວຊິໄຫ້ໄດ໋ເຈົ້າ, ລາວຊິໄຫ້ເລີຍໄດ໋, ລາວຊິໄຫ້ເລີຍ, ອາດຈະໄຫ້ ເພາະວ່າຂ້ອຍເປັນຄົນເລົ່າ ຂ້ອຍກໍຍັງຮູ້ສຶກເສົ້າໜ້ອຍໜຶ່ງແຫຼະເນາະ. ສິນທະວີໄທວ່າ ໂອ້ຍ ນ້ອງຫຼ້າ ວ່າ ອັນເຮືອນຂອງນ້ອງຢູ່ໃສ? ຈະນີ້ອ້າຍຢາກໄປ, ອ້າຍຢາກໄປ, ອ້າຍຢາກໄປ. ແຕ່ວ່າຍິງສາວຄົນຫັ້ນວ່າ ບໍ່ໄດ້ອ້າຍ, ນ້ອງບໍ່ໃຫ້ອ້າຍໄປ ເພາະວ່າເຮືອນຂອງນ້ອງກໍຢູ່ໄກເຕີບຢູ່, ອ້າຍຈະໄປຫາບໍ່ໄດ້ ເພາະວ່າເຮືອນນ້ອງມັນນ້ອຍ ເປັນກະຕູບກະຕ໊ອບ ມັນທຸກຍາກ ເຮືອນນ້ອງບໍ່ໄດ້. ແນວໃດນ້ອງກໍບໍ່ໃຫ້ໄປ ອ້າຍເອີຍ ວ່າ ໃຫ້ນ້ອງອາຍ, ນ້ອງບໍ່ກ້າໃຫ້ອ້າຍໄປ. ແຕ່ສຸນທອນກໍໄປ. ໂອ້ ຂໍໂທດຂໍອະໄພ, ແຕ່ສິນທະວີກໍຍັງໄປ ນຳໄປ ເລີຍ ຂ້ອຍເນາະ ອ້າຍຈະໄປນຳນ້ອງ. ຫຼັງຈາກຫັ້ນທັງຄູ່ກໍໄດ້ເດີນທາງໄປ ເດີນທາງໄປ ໄປຮອດເຮືອນ ຖືວ່າເປັນກະຕູບນ້ອຍໆ ໃຫ້ທຸກຄົນຄິດເບິ່ງວ່າ ກະຕູບນ້ອຍແຫ່ງໜຶ່ງທີ່ວ່າຢູ່ໃກ້ກັບກອງຂີ້ເຫຍື້ອ ໃຫ້ທຸກຄົນຈິນຕະນາການວ່າເປັນຈັ່ງໃດ. ຄືຂ້ອຍໄປເຫັນແລ້ວ ກະຕູບນ້ອຍທີ່ວ່າເອົາສິ່ງເສດເຫຼືອຈາກການຖິ້ມຂີ້ເຫຍື້ອມາມຸງ ຫຼືວ່າມາເຮັດຫຍັງຕ່າງໆ ແມງວັນນີ້ແມ່ນຖືວ່າມະຫາສານ ມະຫາໂຫດ ເຕັມເພິ່ງໆເລີຍ ມະຫາໂຫດ. ໃນຫັ້ນມີມຸງຂາດໆ ແລ້ວກໍມີນ້ອງຜູ້ໜຶ່ງຢູ່ໃນຫັ້ນ ແລ້ວກໍມີແມ່ຜູ້ໜຶ່ງນອນຢູ່ທາງໃນ. ບໍ່ລໍຊ້າເລີຍ ສິນທະວີຍ່າງເຂົ້າໄປເລີຍ ແຕ່ຖືກຈັບມືຈາກສຸນທອນ ຈັບມືແລ້ວອວາຍມາ ກໍໄປທັງຄູ່ສົບຕາກັນແບບຄືໜັງເລີຍ ແຕ່ບໍ່ແມ່ນໜັງ ມັນເປັນລັກສະນະນີ້ ເພາະວ່າສິນທະວີເປັນຄົນທີ່ວ່າຮັກຢູ່ແລ້ວ ຮັກນາງອັນນີ້ ແຕ່ນາງອັນນີ້ຖືວ່າບໍ່ຮູ້ວ່າໃຈລາວເປັນແນວໃດ ແຕ່ວ່າເຖິງວ່າຈະຮັກໃນລາວກໍບໍ່ກ້າ ເພາະວ່າຈະບໍ່ເປັນໄປໄດ້ເດັດຂາດ ສ່ຳກັບຟ້າກັບຂຸມດຳຢູ່ເທິງລຸ່ມດິນ ສ່ຳຫັ້ນຄວາມແຕກຕ່າງກັນ. ແຕ່ວ່າສິນທະວີບໍ່ຟັງຄວາມເລີຍ ຍ່າງເຂົ້າໄປເລີຍ ຍ່າງປຶບເຂົ້າໄປເລີຍເນາະ ຍ່າງເຂົ້າໄປ ຍ່າງເຂົ້າໄປແລ້ວກໍໄປຈັບໃສ່ແຂນແມ່ເລີຍ ພໍດີແມ່ກໍອ້ອຍເອົາມາຮອດ ແມ່ກໍຕື່ນຕົກໃຈເລີຍເນາະ ບໍ່ເຄີຍເຫັນຈັກເທື່ອທີ່ວ່າຄົນໜ້າຕາຜູ້ດີ ຄົນທີ່ວ່າມີສະຫງ່າລາສີເຂົ້າມາຈັບ ແລະ ເຂົ້າມາຮອດເຮືອນຕົວເອງໄດ້ສ່ຳນີ້ເນາະ. ເຂົ້າມາເລີຍ ເຂົ້າມາປຶບເລີຍ. ຫຼັງຈາກຫັ້ນກໍຖືວ່າຊວນເອົາແມ່ຂຶ້ນ ແລ້ວກໍເລີຍມາເວົ້າວ່າ ຂຶ້ນມາ ມາເວົ້າຂຶ້ນວ່າ ໂອ້ ວ່າ ລູກແມ່ນໃຜ? ບັດນີ້ອັນສຸນທອນກໍເຂົ້າມາເວົ້າວ່າ ແມ່ ຜູ້ນີ້ແຫຼະທີ່ລູກມາເລົ່າໃຫ້ແມ່ຟັງວ່າ ລາວເຄີຍເອົາກະປ໋ອງໃຫ້ລູກ ແລ້ວກໍເຄີຍເຮັດດີນຳລູກ ທັງທີ່ເຮືອນອື່ນນັ້ນນະ ແຄ່ລູກກ້າວເຂົ້າໄປກໍຍັງຖືກຮ້າຍແລ້ວ ລູກກ້າວເຂົ້າໄປກໍຍັງຖືກເຂົາເອົາໄລ່ຕົວໝາໃສ່ແລ້ວ ແຕ່ຜູ້ນີ້ເພິ່ນເອົາໃຫ້ລູກ. ອັນນີ້ຖືວ່າເປັນຄຳເລົ່າຂອງທາງສຸນທອນຕໍ່ແມ່ ແມ່ກໍເລີຍລຸກມາຮອດ ແມ່ຈະນົບໃດ ແມ່ຈະຂຶ້ນມານົບເລີຍ ແມ່ຈະຂຶ້ນມານົບເລີຍ. ແຕ່ວ່າສິນທະວີຈັບອຸ້ມເອົາໄວ້ວ່າ ແມ່ ແມ່ບໍ່ຕ້ອງມານົບລູກ ແມ່ບໍ່ຕ້ອງມານົບລູກ ນັບແຕ່ນີ້ໄປ ລູກຈະເປັນຜູ້ໜຶ່ງທີ່ຈະມາເບິ່ງແຍງດູແລແມ່ ແລະ ສຸນທອນ ແລະກະນ້ອງ ລູກປາດຖະໜາດີ ເພາະວ່າລູກກໍຢູ່ແຖວນີ້ແຫຼະ ຢູ່ແຖວນະຄອນຫຼວງວຽງຈັນນີ້ ແຕ່ລູກຢາກມາພົບ ແລະຢາກມາຊ່ອຍເຫຼືອແມ່ດ້ວຍຄວາມຈິງໃຈ ໂດຍບໍ່ຫວັງຫຍັງ ແຕ່ລູກຮູ້ຈັກສຸນທອນ ແລະລູກຖືວ່າມີຄວາມປາດຖະໜາດີ ຢາກມາເປັນສ່ວນໜຶ່ງຢູ່ໃນເຮືອນຂອງອັນ. ພໍແຕ່ເວົ້າສ່ຳນີ້ ແມ່ຂອງສຸນທອນໄດ້ເອົາມືອັນເຫວເຮົາມາຈັບ ຈັບໃສ່ມື ແລ້ວກະນ້ຳຕາຍ້ອຍ ນ້ຳຕາຍ້ອຍ ວ່າ ແມ່ກໍໄດ້ເວົ້າວ່າ ລູກ ແມ່ນີ້ຖືວ່າເປັນຊົນຊັ້ນທີ່ທຸກຍາກທີ່ສຸດ ແລ້ວລູກເປັນຄົນທາງໃດ? ລູກຈັ່ງມາຢາກມາຢູ່ມາອາໄສ ຖືວ່າຄຳເວົ້າແຕ່ພໍ່ເຈົ້າເສຍ ຫຼືວ່າລູກ ອັນພໍ່ແມ່ນີ້ນະ ຢູ່ໃນສະລັມແຫ່ງນີ້ນະ ຫາກເຫັນລູກນີ້ຖືວ່າເຂົ້າມາ ລູກຈະມາຊ່ອຍຕົວນີ້ ແມ່ກໍດີໃຈທີ່ສຸດ ແຕ່ອາດຈະເປັນໄປບໍ່ໄດ້ ເພາະວ່າເຈົ້າເຮົາເປັນຄົນສົກກະປົກຂີ້ດຽດເນາະ. ຈັກເຮັດແນວໃດ ແຕ່ວ່າເລີກະຢ່ານະ ຄັນເປັນແນວໃດນະ ຢາກໃຫ້ເຈົ້າເບິ່ງນ້ອງນີ້ໃຫ້ໄດ້ບໍ່? ຫຼັງຈາກຫັ້ນກໍຖືວ່ານ້ອງຜູ້ຫັ້ນ ພໍດີອັນສຸນທອນ ອັນສິນທະວີກໍໄດ້ມາຈັບມື ແລະ ສັນຍາວ່າຈະເບິ່ງແຍງນ້ອງຜູ້ນີ້ເນາະ ແຕ່ວ່າສຸນທອນໄດ້ຜິດມືອອກໄປ ເພາະວ່າສຸນທອນນີ້ອາຍ ເປັນເດັກຍິງທີ່ຍັງນ້ອຍ ແລ້ວກໍອາຍ ແລ້ວກໍບໍ່ມີທາງເປັນໄປໄດ້ ກໍເລີຍເອົາໄປວ່າ ອ້າຍ ອ້າຍພໍເມືອແລ້ວ ເພາະວ່າຢ້ານພີ່ນ້ອງທາງອ້າຍນີ້ຈະຊອກ ມີແຕ່ວ່າອ້າຍເມືອເດີ ນ້ອງຈະຢູ່ນຳແມ່ນີ້. ຫຼັງຈາກຫັ້ນກໍຖືວ່າສິນທະວີກໍໄດ້ເບິ່ງໜ້າ ເບິ່ງໜ້າລະ ຄັ້ງແລກທີ່ວ່າຜູ້ຊາຍຄົນໜຶ່ງທີ່ວ່າພຽບພ້ອມທຸກຢ່າງ ຈະມີຢາດນ້ຳຕາໄຫຼອອກມາ ທັງທີ່ຄຳເວົ້າຂອງເດັກນ້ອຍເວົ້າສ່ຳຫັ້ນ ແລ້ວມາເຫັນສະພາບແວດລ້ອມຂອງເຮືອນຂອງສຸນທອນ ແລະເຮັດໃຫ້ລາວນ້ຳຕາຍ້ອຍເນາະ. ຕອນທີໜຶ່ງມາຮອດສ່ຳນີ້ເນີເນາະ ແລ້ວຂ້ອຍຊິເລົ່າຕໍ່ຕອນທີສອງໃນຮອບຖັດໄປໃຫ້ທ່ານເຈົ້າໄດ້ຟັງເນາະ.